ພິທີປະດັບຫຼຽນການລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ແກ່ພະນັກງານລັດຖະກອນ, ພະນັກງານອາວຸໂສບຳນານ ທົ່ວພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 2 ກໍລະກົດ 2026 ຢູ່ທີ່ຫ້ອງປະຊຸມຂອງຕົນ, ພາຍໃຕ້ການເປັນປະທານຂອງທ່ານ ສົມໃຈ ຄູນພະໄຊ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ມີຄະນະພັກຮາກຖານ, ຫົວໜ້າຂະແໜງ, ຮອງຂະແໜງ, ພະນັກງານອາວຸໂສບຳນານ, ພະນັກງານຫຼັກແຫຼ່ງ ພາຍໃນພະແນກການຂອງຕົນເຂົ້າຮ່ວມ. ໃນພິທີໄດ້ຮັບຟັງການຂຶ້ນຜ່ານລັດຖະດຳລັດຂອງປະທານປະເທດ ສະບັບເລກທີ 319 ວ່າດ້ວຍການປະດັບຫຼຽນການລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພະນັກງານລັດຖະກອນປະຈຳການ ແລະ ບຳນານຂອງແຂວງບໍລິຄຳໄຊ ລວມທັງໝົດຈຳນວນ 6653 ທ່ານ, ຍິງ 1806 ທ່ານ. ການປະດັບຫຼຽນການລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ບັນດາການນຳ ແລະ ອະດີດການນຳຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄັ້ງນີ້ ກໍເພື່ອສະແດງຄວາມຮູ້ບຸນຄຸນຕໍ່ການນຳຂັ້ນສູງໃນອະດີດ ແລະ ປັດຈຸບັນ, ເພື່ອຫວນຄືນເຖິງວັນມະຫາໄຊຊະນະແຫ່ງການປະຕິວັດຊາດປະຊາທິປະໄຕ, ລະນຶກເຖິງຜົນງານ ແລະ ການເສຍສະຫຼະອັນຍິ່ງໃຫຍ່ຂອງປະທານໄກສອນ ພົມວິຫານ, ປະທານສຸພານຸວົງ, ບັນດາຜູ້ນຳ, ນັກປະຕິວັດ, ວີລະຊົນ, ສະມາຊິກພັກ, ພະນັກງານ, ຕະຫຼອດຮອດປະຊາຊົນລາວບັນດາເຜົ່າ ທີ່ໄດ້ອຸທິດໃຫ້ແກ່ພາລະກິດຕໍ່ສູ້ກູ້ຊາດຢ່າງພິລະອາດຫານ ຈົນສາມາດຍາດໄດ້ເອກະລາດແຫ່ງຊາດ ແລະ ປົດປ່ອຍປະເທດຊາດໄດ້ຢ່າງສົມບູນ ແລະ ສະຖາປະນາເປັນປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນວັນທີ 2 ທັນວາ ປີ 1975. ສຳລັບພະນັກງານລັດຖະກອນປະຈຳການ ແລະ ບຳນານ ພະແນກວັດທະນະທຳ ແລະ ການທ່ອງທ່ຽວ ທີ່ໄດ້ຮັບຫຼຽນການລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນຄັ້ງນີ້ ລວມທັງໝົດມີຈຳນວນ 36 ທ່ານ, ຍິງ 13 ທ່ານ, ໃນນີ້ພະນັກງານບຳນານ 10 ທ່ານ, ຍິງ 3 ທ່ານ ແລະ ພະນັກງານລັດຖະກອນປະຈຳການ 26 ທ່ານ, ຍິງ 10 ທ່ານ. ໃຫ້ກຽດຂຶ້ນປະດັບມອບຫຼຽນການລະນຶກ 50 ປີ ແກ່ພະນັກງານລັດຖະກອນຜູ້ປະຈຳການ ແລະ ບຳນານໃນຄັ້ງນີ້ ໂດຍແມ່ນທ່ານ ສົມໃຈ ຄູນພະໄຊ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ.